ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງວັນພະຫັດທີ 20 ພະຈິກ 2025. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຊັ່ນເຄີຍທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ການລາຍງານຂ່າວກິລາ. ທຳອິດນີ້ໄປທີ່ຕອນບ່າຍຂອງວັນທີ 19 ພະຈິກ 2025 ທີ່ທຳນຽບປະທານປະເທດ, ຮອງປະທານປະເທດໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດ ໄດ້ສະແດງຄວາມຕ້ອນຮັບ ແລະ ຊົມເຊີຍທ່ານ ວລາດີເມຍ ກາລີນິນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍປະຈຳ ສປປ ລາວ ທີ່ໄດ້ມາປະຕິບັດໜ້າທີ່ການທູດຈົນສຳເລັດ, ເຊິ່ງເປັນການປະກອບສ່ວນເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ນັບດີຂຶ້ນ. ລັດຖະບານລາວກໍຄືປະຊາຊົນລາວ ຕີລາຄາສູງຕໍ່ການປະຕິບັດໜ້າທີ່ຂອງທ່ານທູດໃນໄລຍະຜ່ານມາ. ທ່ານແມ່ນນັກການທູດທີ່ມີຄວາມຫ້າວຫັນໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອມາແຕ່ດົນນານ ລະຫວ່າງສອງປະເທດ ລາວ-ຣັດເຊຍ, ຣັດເຊຍ-ລາວ ກໍຄືປະຊາຊົນສອງຊາດລາວ-ຣັດເຊຍ. ຍາມໃດກໍໃຫ້ການອຸ້ມຊູຊ່ວຍເຫຼືອລັດຖະບານລາວ ກໍຄືປະຊາຊົນລາວຕະຫຼອດມາ. ພ້ອມນີ້ ທ່ານຮອງປະທານປະເທດຍັງໄດ້ອວຍພອນໃຫ້ແກ່ທ່ານທູດ ຈົ່ງກັບຄືນປະເທດດ້ວຍຄວາມສະຫວັດດີພາບ ແລະ ປະສົບຜົນສຳເລັດໃນພາລະກິດໃໝ່ຂອງຕົນ. ໃນໂອກາດດຽວກັນນີ້ ທ່ານ ວລາດີເມຍ ກາລີນິນ ກໍໄດ້ສະແດງຄວາມຂອບໃຈມາຍັງທ່ານຮອງປະທານປະເທດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງສະແດງຄວາມຂອບໃຈຕໍ່ລັດຖະບານ ກໍຄືບັນດາການນຳຂອງພັກລັດຂອງ ສປປ ລາວ ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ໃຫ້ການສະໜັບສະໜູນ, ຮ່ວມມືທີ່ດີ ແລະ ອຳນວຍຄວາມສະດວກທຸກຢ່າງ ຕະຫຼອດໄລຍະການປະຕິບັດໜ້າທີ່ວຽກງານຂອງຕົນ ຈົນໄດ້ຮັບຜົນສຳເລັດເປັນຢ່າງດີ. ມື້ທີ 9 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໂດຍໄດ້ຮັບຟັງມູນເຊື້ອ 50 ປີສະພາແຫ່ງຊາດ ແລະ ຮັບຟັງການລາຍງານການກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10. ທ່ານຜູ້ຊົມທີ່ເຄົາລົບ, ການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໃນມື້ທີ 9 ຂອງການດຳເນີນກອງປະຊຸມນີ້ ສຳລັບພາກເຊົ້ານີ້ແມ່ນໄດ້ຮັບຟັງກ່ຽວກັບມູນເຊື້ອ 50 ປີສະພາແຫ່ງຊາດ ພ້ອມກັບຮັບຟັງການລາຍງານການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10. ຈາກນັ້ນ ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳຄິດຄຳເຫັນເຂົ້າໃສ່ບົດລາຍງານຕື່ມອີກ ເພື່ອເຮັດໃຫ້ບົດລາຍງານດັ່ງກ່າວນີ້ມີຄວາມສົມບູນ, ໂດຍສະເພາະກໍແມ່ນແຕ່ລະໜ້າວຽກ ເພື່ອເຮັດໃຫ້ວຽກງານດັ່ງກ່າວ ກໍຄືວຽກງານຂອງການເລືອກຕັ້ງໃນຄັ້ງນີ້ ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ ຕາງໜ້າຄະນະຮັບຜິດຊອບຄົ້ນຄວ້າ ແລະ ຮຽບຮຽງປະຫວັດຂອງສະພາແຫ່ງຊາດ ໄດ້ເຜີຍແຜ່ມະຕິກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍສະເໜີປະຫວັດຄວາມເປັນມາຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງແຕ່ລະໄລຍະຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນຂັ້ນແຂວງຊຸດທີ 4 ໄດ້ຮັບການເລືອກຕັ້ງໃນວັນທີ 21 ກຸມພາ 2021. 5 ປີຜ່ານມາໄດ້ສູ້ຊົນຜ່ານຜ່າອຸປະສັກຕ່າງໆ, ປະຕິບັດພາລະບົດບາດ ແລະ ໜ້າທີ່ການເມືອງຂອງຕົນ ຍາດໄດ້ຜົນສຳເລັດຫຼາຍຢ່າງທີ່ພົ້ນເດັ່ນ, ປະກອບສ່ວນອັນສຳຄັນເຂົ້າໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຂອງພັກ ເປັນຕົ້ນ ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ເພື່ອສືບຕໍ່ປັບປຸງບູລະນະລະບົບອຳນາດແຫ່ງລັດຂັ້ນຕ່າງໆ ໃຫ້ມີຄວາມເຂັ້ມແຂງ, ໜັກແໜ້ນ ແລະ ສ້າງລັດປະຊາທິປະໄຕປະຊາຊົນລາວ ເປັນລັດທີ່ປົກຄອງດ້ວຍກົດໝາຍ ຂຶ້ນສູ່ບາດກ້າວໃໝ່, ຈຶ່ງມີຄວາມຈຳເປັນຕ້ອງໄດ້ມີການກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດໃໝ່, ສືບຕໍ່ພາລະກິດຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນຂັ້ນແຂວງຊຸດທີ 4. ອັນທີສອງນີ້ ການກຳເນີດສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ຄືດັ່ງຂ້າພະເຈົ້າເວົ້າແລ້ວ, ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ອາດຈະເວົ້າໄດ້ວ່າແມ່ນໝາກຜົນອັນຍິ່ງໃຫຍ່ຂອງປະຊາຊົນລາວບັນດາເຜົ່າ ໃນພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາປະເທດຊາດ ພາຍໃຕ້ການນຳພາຂອງ ພັກປະຊາຊົນປະຕິວັດລາວ. ຂໍໃຫ້ ເປັນຫຍັງຈຶ່ງເວົ້າວ່າໝາກຜົນອັນຍິ່ງໃຫຍ່? ເພາະວ່າມັນລວມກັບການສ້າງຕັ້ງລັດ. ໂຕນີ້ແມ່ນໝາກຜົນຂອງຂະບວນວິວັດແຫ່ງການຕໍ່ສູ້ປະຕິວັດອັນລະອິດລະອຽວ, ເສຍສະຫຼະເລືອດເນື້ອ, ຊັບສິນ, ຊີວິດຊັບສິນຂອງປະຊາຊົນບັນດາເຜົ່າຂອງຊາດລາວເຮົາບໍ່ຈັກເທົ່າໃດ ຈຶ່ງຍາດມາໄດ້. ຍ້ອນອັນນັ້ນ ຂໍເຂົ້າໃຈວ່າສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງເວົ້າສະເພາະ, ລັດແຫ່ງ ສປປ ລາວ ເວົ້າລວມ, ແມ່ນໝາກຜົນຂອງການປະຕິວັດ, ຂອງການຕໍ່ສູ້ປົດປ່ອຍຊາດ. ໝາກຜົນອັນນີ້ແມ່ນຂອງປະຊາຊົນ, ຂອງກຳລັງປະຕິວັດ, ຂອງພັກນຳພາ. ເປັນອັນນັ້ນ ອັນໜຶ່ງ. ຈາກນັ້ນ ທ່ານ ສຸບັນ ສະວະບຸດ ປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ ຕາງໜ້າຄະນະກຳມະການເລືອກຕັ້ງລະດັບຊາດ ກໍໄດ້ລາຍງານການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ຄຳແນະນຳຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບການແຕ່ງຕັ້ງຄະນະກຳມະການເລືອກຕັ້ງ ແລະ ຄະນະຮັບຜິດຊອບໜ່ວຍປ່ອນບັດຂັ້ນທ້ອງຖິ່ນ ຢູ່ສະຖານທູດ, ກົງສຸນລາວ ແລະ ສຳນັກງານຜູ້ຕາງໜ້າຖາວອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢູ່ຕ່າງປະເທດ, ເຊິ່ງທ່ານໄດ້ຍົກໃຫ້ເຫັນວ່າ ພາຍຫຼັງທີ່ກົມການເມືອງສູນກາງພັກໄດ້ອອກມະຕິສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5, ຄະນະປະຈຳສະພາແຫ່ງຊາດ ກໍຄືຄະນະກຳມະການເລືອກຕັ້ງລະດັບຊາດ, ຄະນະປະຈຳສະພາແຫ່ງຊາດໄດ້ອອກມະຕິສະບັບເລກທີ 277/ຄປຈ ລົງວັນທີ 7 ຕຸລາ 2025 ວ່າດ້ວຍການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ມີທັງໝົດ 21 ທ່ານ, ຍິງຫົກທ່ານ, ໂດຍແມ່ນທ່ານປະທານສະພາແຫ່ງຊາດເປັນປະທານ, ມີກົມການເມືອງສູນກາງພັກຈຳນວນສາມທ່ານ ເປັນຮອງປະທານ ແລະ ບັນດາທ່ານຮອງປະທານສະພາແຫ່ງຊາດ ຕາງໜ້າອົງການຈັດຕັ້ງພັກລັດ ແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງເປັນກຳມະການ ແລະ ໄດ້ກຳນົດວຽກງານ 13 ວຽກຕົ້ນຕໍ ແລະ ແບ່ງການປະຕິບັດອອກເປັນສີ່ບາດກ້າວ. ແມ່ນຈະໄດ້ເລີ່ມຈັດຕັ້ງປະຕິບັດແຕ່ເດືອນມັງກອນເຖິງທ້າຍເດືອນກຸມພາ, ເຊິ່ງໄດ້ກຳນົດຢູ່ 12 ວຽກ. ໃນນີ້ແມ່ນຂຶ້ນບັນຊີຜູ້ມີສິດ, ບັນຊີລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນຂອບເຂດທົ່ວປະເທດ ແລະ ປະກາດລາຍຊື່ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ປະກາດຈຳນວນຜູ້ມີສິດເລືອກຕັ້ງ, ຈັດພິມ ແລະ ຈັດສົ່ງຮູບປະຫວັດຜູ້ສະໝັກຮັບເລືອກຕັ້ງ, ບັດລົງຄະແນນສຽງ ແລະ ດຳເນີນການປ່ອນບັດຕາມກຳນົດເວລາທີ່ໄດ້ກຳນົດ, ທີ່ໄດ້ວາງໄວ້. ສະນັ້ນ ຕໍ່ກັບບັນຫາດັ່ງກ່າວນີ້ ມາຮອດປັດຈຸບັນນີ້ ຖືວ່າຄະນະກຳມະການເລືອກຕັ້ງລະດັບຊາດກຳລັງຄົ້ນຄວ້າກ່ຽວກັບການກຳນົດໂຄງປະກອບຂອງສະພາແຫ່ງຊາດ, ໂຄງປະກອບຂອງສະພາປະຊາຊົນຂັ້ນແຂວງ ແລະ ຄົ້ນຄວ້າໂຄງປະກອບຂອງຜູ້ສະໝັກຮັບເລືອກຕັ້ງລະອຽດ. ອັນນີ້ທາງຄະນະກຳມະການເລືອກຕັ້ງຈະໄດ້ເອກະພາບ ແລະ ຈະໄດ້ແຈ້ງໃຫ້ທ້ອງຖິ່ນ, ໃຫ້ບັນດາທ່ານໄດ້ຮັບຊາບຕື່ມພາຍຫຼັງ. ແນ່ນອນວ່າສະມາຊິກສະພາແຫ່ງຊາດຊຸດທີ 10 ນີ້ ພວກເຮົາໄດ້ກຳນົດຢູ່ໃນກົດໝາຍວ່າດ້ວຍການເລືອກຕັ້ງແລ້ວ ແມ່ນຈຳນວນ 175 ທ່ານ. ອັນນີ້ແມ່ນບໍ່ປ່ຽນແປງແລ້ວ. ມີແຕ່ວ່າການກຳນົດສັດສ່ວນຈະຢູ່ສະພາແຫ່ງຊາດເຮົາເທົ່າໃດ, ຢູ່ອ້ອມຂ້າງສູນກາງນີ້ເທົ່າໃດ ແລະ ຢູ່ທ້ອງຖິ່ນນີ້ເທົ່າໃດ. ອັນນີ້ພວກເຮົາຈະໄດ້ກຳນົດສັດສ່ວນລະອຽດ ແລະ ຈະໄດ້ແຈ້ງ. ສະນັ້ນມັນພົວພັນເຖິງເຂດເລືອກຕັ້ງຕ່າງໆ. ພາຍຫຼັງທີ່ໄດ້ຮັບຟັງການລາຍງານແລ້ວ, ປະທານກອງປະຊຸມກໍໄດ້ໃຫ້ຄຳເຫັນເຈາະຈີ້ມ ແລະ ໃຫ້ທິດຊີ້ນຳໃນການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດເຂົ້າໃນບົດລາຍງານ, ເປັນຕົ້ນແມ່ນບົດລາຍງານບ່ອນໃດທີ່ເຫັນວ່າຍັງບໍ່ທັນຄົບຖ້ວນ, ໂດຍສະເພາະແມ່ນບາດກ້າວແຕ່ລະໜ້າວຽກທີ່ວາງໄວ້ແລ້ວນັ້ນ ແມ່ນມີຄວາມແທດເໝາະແລ້ວຫຼືຍັງ, ຄວນມີການເພີ່ມເຂົ້າ ຫຼື ຕັດອອກແນວໃດ ແລະ ໃນດ້ານອື່ນໆອີກ. ຈາກນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດເຫັນເຂົ້າໃສ່ບົດລາຍງານຕື່ມອີກ ເພື່ອເຮັດໃຫ້ບົດລາຍງານດັ່ງກ່າວນີ້ມີຄວາມສົມບູນ, ໂດຍສະເພາະກໍແມ່ນແຕ່ລະໜ້າວຽກ ເພື່ອເຮັດໃຫ້ວຽກງານການເລືອກຕັ້ງໃນຄັ້ງນີ້ບັນລຸຜົນສຳເລັດທີ່ວາງໄວ້. ສຳລັບພາກບ່າຍໃນການດຳເນີນກອງປະຊຸມ ຈະເປັນການຜ່ານມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການປະດັບຫຼຽນກາລະນຶກ 50 ປີສະພາແຫ່ງຊາດ ໃຫ້ແກ່ບັນດາກຳມະການກົມການເມືອງ, ຄະນະເລຂາທິການສະມາຊິກສະພາແຫ່ງຊາດຊຸດທີ 1 ເຖິງຊຸດທີ 9, ລັດຖະມົນຕີທຽບເທົ່າ, ເລຂາພັກນະຄອນຫຼວງ, ແຂວງ, ຮອງລັດຖະມົນຕີ, ຮອງເລຂາພັກນະຄອນຫຼວງ, ແຂວງ ແລະ ຄະນະປະຈຳສະພາແຫ່ງຊາດຂັ້ນແຂວງ ຕັ້ງແຕ່ຊຸດທີ 3 ເຖິງຊຸດທີ 4. ລາຍລະອຽດຈະມີຂຶ້ນແນວໃດ, ທີມຂ່າວໂທລະພາບແຫ່ງຊາດຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບຕື່ມອີກ. ອຸດອນຖ່າຍພາບ, ພັນງາ ສຸທິພົງ ລາຍງານຈາກສະພາແຫ່ງຊາດ. ຂອບໃຈໂຄສົກພັນງາ ລາຍງານຈາກສະພາແຫ່ງຊາດ. ສະພາແຫ່ງຊາດເປີດງານສະແດງຜົນງານການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີ. ສະພາແຫ່ງຊາດເປີດງານວາງສະແດງຜົນງານການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີ. ຄັ້ງນີ້ເປັນງານວາງສະແດງທີ່ມີຄວາມໝາຍຄວາມສຳຄັນຫຼາຍ, ເພາະໃນໄລຍະນີ້ສະພາແຫ່ງຊາດພວມຫວນຄືນມູນເຊື້ອ 50 ປີຂອງສະພາແຫ່ງຊາດ. ໃນນີ້ໄດ້ຄົ້ນຄວ້າ ແລະ ຮຽບຮຽງປະຫວັດສາດສະພາແຫ່ງຊາດ 50 ປີ ແລະ ປຶ້ມ 50 ປີ ສາຍພົວພັນມິດຕະພາບລະຫວ່າງສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບສະພາແຫ່ງຊາດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, 50 ຄຳຖາມ, 50 ຄຳຕອບກ່ຽວກັບສະພາແຫ່ງຊາດ. ນອກຈາກນີ້ກໍຍັງໄດ້ຄົ້ນຄວ້າສັງລວມປະມວນເອກະສານທີ່ສຳຄັນຕ່າງໆຂອງສະພາແຫ່ງຊາດ ຈຳນວນ 10 ປະມວນ ແລະ ຄົ້ນຄວ້າຮູບພາບການເຄື່ອນໄຫວຂອງສະພາແຫ່ງຊາດ. ທັງໝົດນີ້ກໍແມ່ນກິດຈະກຳເພື່ອເປັນການສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ການສະເຫຼີມສະຫຼອງວັນສ້າງຕັ້ງສະພາແຫ່ງຊາດຄົບຮອບ 50 ປີ 2 ທັນວາ 1975 ເຖິງ 2 ທັນວາ 2025, ວັນສ້າງຕັ້ງພັກຄົບຮອບ 70 ປີ 22 ມີນາ 1955 ເຖິງ 22 ມີນາ 2025, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ 2 ທັນວາ 1975 ເຖິງ 2 ທັນວາ 2025 ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ຄົບຮອບ 105 ປີ 13 ທັນວາ 1920 ເຖິງ 13 ທັນວາ 2025. ພິເສດກໍແມ່ນການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນຕົ້ນປີ 2026 ໃຫ້ເປັນຂະບວນການຟົດຟື້ນ ເພື່ອເປັນເອກະສານໂຄສະນາເຜີຍແຜ່ ແລະ ສຶກສາອົບຮົມໃຫ້ແກ່ພະນັກງານຮຸ່ນຫຼັງ ແລະ ປະຊາຊົນລາວບັນດາເຜົ່າ ຮັບຮູ້ຢ່າງເລິກເຊິ່ງຕໍ່ກັບສະພາແຫ່ງຊາດ. ຈະກາຍເປັນຂໍ້ມູນທີ່ສຳຄັນໃຫ້ແກ່ການຈັດຕັ້ງລະບົບການເມືອງ, ປະຊາທິປະໄຕ, ປະຊາຊົນທຸກຊັ້ນ ແລະ ສະຖາບັນຕ່າງໆ, ນຳໃຊ້ເຂົ້າໃນການສຶກສາຄົ້ນຄວ້າ ແລະ ເຜີຍແຜ່ຮ່ຳຮຽນໃນຂົງເຂດນິຕິບັນຍັດໃຫ້ນັບມື້ກວ້າງຂວາງ. ໃຫ້ກຽດກ່າວໄຂງານໃນຄັ້ງນີ້ ໂດຍທ່ານນາງ ອຳໄພວອນ ລ້ອມບຸນແພງ ກຳມະການສຳຮອງສູນກາງພັກ, ເລຂາທິການສະພາແຫ່ງຊາດ, ມີທ່ານຄະນະປະຈຳສະພາແຫ່ງຊາດ ແລະ ບັນດາສະມາຊິກສະພາແຫ່ງຊາດເຂົ້າຮ່ວມ. ໃນວັນທີ 19 ພະຈິກ 2025 ຢູ່ທີ່ຫໍປະຊຸມແຫ່ງຊາດ, ລັດຖະມົນຕີກະຊວງການເງິນ ຜູ້ປະສານງານອົງການສະຫະປະຊາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮ່ວມກັນຖະແຫຼງຂ່າວຜົນສຳເລັດກອງປະຊຸມໂຕະມົນລະດັບສູງຄັ້ງທີ 14 ປີ 2025 ພາຍໃຕ້ຫົວຂໍ້ ເພີ່ມທະວີການເປັນຄູ່ຮ່ວມເພື່ອການພັດທະນາທີ່ມີປະສິດທິຜົນ ເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ພາຍຫຼັງສຳເລັດກອງປະຊຸມໂຕະມົນລະດັບສູງຄັ້ງທີ 14 ປີ 2025, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ທ່ານ ບັກໂຮເຣຍ ເບັກເບີຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳ ສປປ ລາວ ໄດ້ຖະແຫຼງຂ່າວຜົນສຳເລັດຂອງກອງປະຊຸມ, ເຊິ່ງກອງປະຊຸມໄດ້ຮ່ວມກັນທົບທວນ ແລະ ສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ແລະ ກຽມຄວາມພ້ອມເຂົ້າສູ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ສິ່ງສຳຄັນອີກປະການໜຶ່ງກໍຄືການປຶກສາຫາລືໃນການກ້າວມາເຖິງຈຸດສຳຄັນແຫ່ງປະຫວັດສາດ ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນປີ 2026 ທີ່ຈະມາເຖິງ. ໃນກອງປະຊຸມໂຕະມົນຄັ້ງນີ້ມີຜູ້ແທນເຂົ້າຮ່ວມຫຼາຍກວ່າ 500 ທ່ານ, ເຊິ່ງໃນນັ້ນປະກອບມີ ສະພາແຫ່ງຊາດ, ຮອງຫົວໜ້າຄະນະຈັດຕັ້ງສູນກາງ, ກະຊວງຂະແໜງການ, ອົງການທຽບເທົ່າກະຊວງ, ລວມທັງນະຄອນຫຼວງ ແລະ 17 ແຂວງ. ບັນດາຜູ້ແທນລະດັບສູງຈາກປະເທດເພື່ອນມິດ, ວົງສາຄະນະຍາດສາກົນ, ຄູ່ຮ່ວມພັດທະນາ, ທັງທີ່ມີສຳນັກງານ, ອົງການຕັ້ງຢູ່ ສປປ ລາວ ແລະ ບໍ່ຕັ້ງຢູ່ ສປປ ລາວ, ອົງການຈັດຕັ້ງທາງສັງຄົມ, ພາກເອກະຊົນທັງພາຍໃນ ແລະ ຕ່າງປະເທດ ແລະ ພາກສ່ວນທີ່ກ່ຽວຂ້ອງອື່ນໆ. ໃນກອງປະຊຸມ, ບັນດາຜູ້ແທນໄດ້ສືບຕໍ່ປຶກສາຫາລືໃສ່ການຈັດຕັ້ງປະຕິບັດວຽກງານສຳຄັນຈຳນວນໜຶ່ງ ແລະ ຢັ້ງຢືນຄືນຄຳໝາຍໝັ້ນໃນການສືບຕໍ່ສະໜັບສະໜູນໃນການຈັດຕັ້ງປະຕິບັດວຽກງານການພັດທະນາຂອງ ສປປ ລາວ ເປັນຕົ້ນ ບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ພາກສ່ວນກ່ຽວຂ້ອງຕ່າງໆ ໄດ້ຢືນຢັນຄືນໃໝ່ເຖິງຄຳໝັ້ນສັນຍາໃນການສະໜັບສະໜູນຢ່າງເຕັມສ່ວນ ເພື່ອຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 14 ແລະ ເປົ້າໝາຍການພັດທະນາແບບຍືນຍົງ, ສືບຕໍ່ແກ້ໄຂ ແລະ ຟື້ນຟູເສດຖະກິດທີ່ເປັນຜົນພວງຈາກການແຜ່ລະບາດຂອງພະຍາດໂຄວິດ-19 ແລະ ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນໄລຍະຜ່ານມາ, ເພື່ອກ້າວໄປສູ່ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍສຸມໃສ່ການສ້າງຄວາມສາມາດການຜະລິດ ແລະ ບໍລິການພາຍໃນ, ເພີ່ມທະວີທ່າແຮງບົ່ມຊ້ອນຂອງວິສາຫະກິດພາຍໃນປະເທດ ແລະ ສາມາດເຊື່ອມໂຍງເຂົ້າສູ່ຕ່ອງໂສ້ມູນຄ່າການຜະລິດຂອງສາກົນ ແລະ ພາກພື້ນ, ສືບຕໍ່ຮັກສາສະຖຽນລະພາບດ້ານເສດຖະກິດມະຫາພາກ, ໂດຍສະເພາະຄຸ້ມຄອງອັດຕາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ, ປັບປຸງລະບົບການເກັບລາຍຮັບງົບປະມານໃຫ້ມີຄວາມທັນສະໄໝ, ໂປ່ງໃສ ແລະ ເຂັ້ມແຂງ, ສືບຕໍ່ສຸມໃສ່ປັບປຸງໂຄງລ່າງພື້ນຖານ, ໂດຍສະເພາະບັນດາເສັ້ນທາງຄົມມະນາຄົມຕາມແລວທາງເສດຖະກິດຕ່າງໆ, ທາງຫຼວງແຫ່ງຊາດ ແລະ ທາງຫຼວງທ້ອງຖິ່ນ, ສືບຕໍ່ສຸມໃສ່ພັດທະນາຊັບພະຍາກອນມະນຸດ ເປັນຕົ້ນ ປັບປຸງຄຸນນະພາບການສຶກສາໃຫ້ດີຂຶ້ນກວ່າເກົ່າ, ແນໃສ່ສ້າງຊັບພະຍາກອນມະນຸດທີ່ເຂັ້ມແຂງ, ປະກອບສ່ວນເຂົ້າສູ່ການຜະລິດ ແລະ ການບໍລິການພາຍໃນ, ໂດຍສະເພາະປັບປຸງລະບົບການສຶກສາສາຍສາມັນສຶກສາ, ຄົ້ນຄວ້າເພີ່ມທະວີນະໂຍບາຍອາຫານທ່ຽງໃຫ້ນັກຮຽນ, ເບ້ຍລ້ຽງໃຫ້ນັກຮຽນ, ນັກສຶກສາ, ປັບປຸງລະບົບສາທາລະນະສຸກ, ໂດຍຮັບປະກັນການສະໜອງເຄື່ອງມື ແລະ ການບໍລິການສາທາລະນະສຸກທີ່ມີຄຸນນະພາບ. ສືບຕໍ່ການກະກຽມຄວາມພ້ອມໃນການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຂອງ ສປປ ລາວ ເປັນຕົ້ນ ການສ້າງຄວາມເຂັ້ມແຂງດ້ວຍຕົນເອງ, ເຮັດໃຫ້ການພັດທະນາມີຄຸນນະພາບ ແລະ ຍືນຍົງ, ສົ່ງເສີມບົດບາດການມີສ່ວນຮ່ວມຂອງພາກເອກະຊົນຕໍ່ກັບວຽກງານການພັດທະນາ, ເພີ່ມທະວີປະສິດທິຜົນຂອງການຮ່ວມມືເພື່ອການພັດທະນາ, ພ້ອມທັງສືບຕໍ່ປະຕິບັດບັນດາເປົ້າໝາຍການພັດທະນາແບບຍືນຍົງ ເພື່ອຮັບປະກັນການເຕີບໂຕສີຂຽວ, ໂດຍຈະເນັ້ນໃສ່ການພັດທະນາເສດຖະກິດໄປຄຽງຄູ່ກັບການປົກປັກຮັກສາສິ່ງແວດລ້ອມ. ຜົນສຳເລັດຂອງກອງປະຊຸມໂຕະມົນລະດັບສູງຄັ້ງທີ 14 ປີ 2025 ໃນຄັ້ງນີ້, ກະຊວງການເງິນ ໃນນາມຜູ້ປະຈຳການຄະນະຊີ້ນຳລະດັບຊາດ ເພື່ອຂະບວນການໂຕະມົນ ຈະປະສານສົມທົບກັບພາກສ່ວນກ່ຽວຂ້ອງ, ສັງລວມ ແລະ ລາຍງານຕໍ່ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອມີທິດຊີ້ນຳ ແລະ ເປັນບ່ອນອີງໃຫ້ທຸກພາກສ່ວນຈັດຕັ້ງປະຕິບັດຕາມພາລະບົດບາດ ແລະ ສິດໜ້າທີ່ຂອງຕົນ. ໂອກາດນີ້ກອງປະຊຸມຍັງໄດ້ຮຽກຮ້ອງໃຫ້ບັນດາກະຊວງ, ອົງການກ່ຽວຂ້ອງຢູ່ສູນກາງ ແລະ ອົງການປົກຄອງທ້ອງຖິ່ນ, ບັນດາຄູ່ຮ່ວມພັດທະນາ, ພາກເອກະຊົນ ແລະ ການຈັດຕັ້ງທາງສັງຄົມ ສືບຕໍ່ຍົກສູງຄວາມຮັບຜິດຊອບ, ຄວາມເປັນເຈົ້າການ, ທັງເພີ່ມທະວີການປະສານງານ, ສົມທົບເຊິ່ງກັນແລະກັນຢ່າງກົມກຽວ ເພື່ອຜັນຂະຫຍາຍຜົນຂອງກອງປະຊຸມໂຕະມົນລະດັບສູງຄັ້ງທີ 14 ປີ 2025 ເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໃຫ້ສຳເລັດຜົນຕາມຄາດໝາຍທີ່ວາງໄວ້. ທ່ານຜູ້ຊົມ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ຢ້ຽມຢາມ ແລະ ຢ້ຽມຊົມສະຖານທີ່ສຳຄັນຕ່າງໆ ຢູ່ໃນນະຄອນຫຼວງວຽງຈັນ. ໃນໂອກາດສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ສະເດັດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ນອກຈາກເຂົ້າຢ້ຽມຄຳນັບພົບປະການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວແລ້ວ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ຍັງໄດ້ສະເດັດທ່ຽວຊົມສະຖານທີ່ທ່ອງທ່ຽວສຳຄັນຕ່າງໆ ຢູ່ໃນນະຄອນຫຼວງວຽງຈັນ, ໂດຍມີການນຳນະຄອນຫຼວງວຽງຈັນ ແລະ ມວນຊົນຊາວຍີ່ປຸ່ນທີ່ອາໄສຢູ່ລາວ ແລະ ຊາວລາວຕ້ອນຮັບຢ່າງສົມກຽດ. ໃນນີ້ໄດ້ຢ້ຽມຊົມປະຕູໄຊທີ່ເປັນເອກະລັກໂດດເດັ່ນທີ່ຕັ້ງຢູ່ໃຈກາງນະຄອນຫຼວງວຽງຈັນ. ປະຕູໄຊມີປະຕູໃຫຍ່ທັງສີ່ດ້ານ ແລະ ປະກອບມີເຈັດຊັ້ນ. ສົມເດັດເຈົ້າຍິງໄອໂກະໄດ້ສະເດັດຂຶ້ນໄປຊື່ນຊົມກັບທິວທັດຄວາມງາມຂອງຕົວເມືອງວຽງຈັນ. ສົມເດັດເຈົ້າຍິງໄອໂກະໄດ້ແຕ່ງອາພອນລາວຢ່າງສະຫງ່າງາມ, ສະເດັດທ່ຽວຊົມ ແລະ ກາບໄຫວ້ສັກກາລະບູຊາພະທາດຫຼວງວຽງຈັນ ທີ່ເປັນປູຊະນີຍະສະຖານບູຮານອັນເປັນສັນຍະລັກອັນສຳຄັນ, ອາຍຸນັບພັນປີ ທີ່ມີຄຸນຄ່າທາງປະຫວັດສາດ, ສິລະປະ, ວັດທະນະທຳຂອງລາວ ແລະ ເປັນມິ່ງຂວັນຂອງປະຊາຊົນລາວ ກໍຄືຊາວພຸດທົ່ວທັງປະເທດ. ພ້ອມນີ້ ສົມເດັດເຈົ້າຍິງໄອໂກະຍັງໄດ້ສະເດັດໄປຢ້ຽມຢາມເບິ່ງການຮຽນການສອນຂອງຄູອາຈານ ແລະ ນັກຮຽນ ຢູ່ໂຮງຮຽນມັດທະຍົມສົມບູນວຽງຈັນ. ສະເດັດຢ້ຽມຢາມສູນການແພດຟື້ນຟູໜ້າທີ່ການ COPE ເພື່ອຮຽນຮູ້ກ່ຽວກັບຜົນກະທົບຂອງລະເບີດບໍ່ທັນແຕກທີ່ຍັງເຫຼືອຈາກສົງຄາມອິນໂດຈີນ ແລະ ພົບປະກັບພະນັກງານທີ່ເຮັດວຽກເພື່ອສະໜັບສະໜູນຜູ້ລອດຊີວິດ ແລະ ໄດ້ສະເດັດຢ້ຽມຢາມສູນບູໂດລາວຍີ່ປຸ່ນ, ເຊິ່ງເປັນສູນຝຶກຊ້ອມກິລາບູໂດ, ກິລາການຕໍ່ສູ້ປ້ອງກັນຕົວທີ່ເປັນເອກະລັກຂອງປະເທດຍີ່ປຸ່ນ ແລະ ສະຖານທີ່ອື່ນໆ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ.